ໂອ້ ເທເຈົ້າຫວາ? ໂອເຄ ມາ ສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນເທື່ອໜຶ່ງ ທາງໝູ່ບ້ານນາເດີພີ່ນ້ອງເດີ ກົດໄລກົດແຊເດີ. ວັນນີ້ຊິຂ້າມນ້ຳເດີພີ່ນ້ອງເດີ ຂ້າມນ້ຳໄປຝັ່ງພຸ້ນ ນະ ເບິ່ງນຳກັນ. ຄົນລະຟາກຄົນລະທາງພີ່ນ້ອງເອີຍ. ຄວາມປອດໄພລົງກ່ອນ ເພິ່ນບໍ່ກິນຂຶ້ນມາ ລົງຕຸ່ມເລີຍນະ. ຕຸ່ມກໍບໍ່ເລິກດອກ ມັນເປັນທາງ. ແມ່ນແຫຼະ ແຕ່ໄອ້ໂຄນ ໂອ້ຍ ເລິກຂະໜາດ ມື້ນັ້ນໄປກັບໝູ່ ໂອ້ ໝູ່ລົງໄປເລີຍ ມັນເລິກປານຫັ້ນ. ແຕ່ວ່າຕົວນີ້ມັນເປັນຫາດທາງ ເນາະ ມັນເລິກໄປເລີຍ. ຫວ່ານແຫຍາມເຊົ້າບໍ່ໄດ້ບໍ່? ມາ ໂອ້ ມັນອົດນຳກົກໄມ້ຈັ່ງຊີ້ເນາະ ບໍ່? ໂອ້ ອົດນຳກົກໄມ້. ຖ້ຽວບັກໃຫຍ່ຂອງໃຜ? ຂອງອັນນັ້ນບໍ່? ອໍ ຈ່ອຍ ຈ່ອຍ. ມີຈັກລຳ ສີ່ບໍ່? ສາມ. ຂອງໃຜ? ຂອງພໍ່ນ້ອຍ ຂອງອີແຈັກ ແມ່ນໃຜ? ແວວບໍ່? ອີແຈັກ ແລ້ວກໍຂອງນ້າສາວອີແຈັກອີກລຳໜຶ່ງ. ໂອ້ ໃຜ? ບອນບໍ່? ບອນແມ່ອີແຈັກ. ໂອ້ ບອນແມ່ແຈັກເນາະ. ມອນ ມອນ ທີ່ເປັນເມຍປືດເກົ່າ ຊື່ຫຍັງນະ? ເອີ ຫັ້ນລະ. ບໍ່? ມອນນະ. ມອນນະບໍ່? ຂອງມອນຄັນໜຶ່ງເນາະ. ໂອ້ ບອນນີ້ເປັນນ້ອງບໍ່? ບອນເອື້ອຍ. ເອື້ອຍ ໂອ້ ແມ່ອີແຈັກເອື້ອຍ ແມ່ອີແວວນ້ອງ. ອໍ ລາວ ໄອ້ອີ່ຫຍັງນະ ລາວເລີກນີ້ກໍ ລາວບໍ່ໄດ້ມີຜົວຕໍ່ບໍ່? ບໍ່. ອໍ ວ່າຫົວໜ້າປືດເກັ່ງໆ ຍັງຍອມເນາະ. ແຕ່ວ່າຜູ້ນີ້ເຂົາຫາເງິນເກັ່ງອີ່ຫຼີ ເຂົາຍອມຮັບເນາະ. ແຕ່ສ່ວນຫຼາຍຄົນຫາເງິນເກັ່ງຊິບໍ່ຄ່ອຍເງາະຜູ້ຊາຍເທົ່າໃດເນາະ. ຫາເອງເນາະ. ຫາເອງເນາະ. ໂອ້ ຫົວໜ້າມາໃສ ມາແຕ່ຢາມມອງ. ອ່ະ ທຳມະຊາດນາພີ່ນ້ອງເອີຍ. ນີ້ແມ່ນ້ຳນີ້ຫຼໍ່ລ້ຽງທຸກ ຫຍັງກໍຈະ ແມ່ນ້ຳນີ້ຫຼໍ່ລ້ຽງໄປທຸກຊົນເຜົ່າ ທຸກຄົນ. ເຂົາເຮັດສວນ ປູກໝາກໂພດສາລີ. ເວລາຍາມຝົນກໍເຕັມຝັ່ງເລີຍພີ່ນ້ອງ ນ້ຳແຖວນີ້ເຕັມຈົນຖ້ວມພຸ້ນແຫຼະ. ແຕ່ປີນີ້ນ້ຳບໍ່ຄ່ອຍຫຼາຍເທົ່າໃດ. ກໍທາງໜ້ານັ້ນກໍຊິເປັນບັກໃຫຍ່ ສຳລັບລົດໃຫຍ່ຂ້າມ. ໂອ້ ແຖວນີ້ປູປານານ້ຳຫຼາຍເດີພີ່ນ້ອງ. ມັກໃສ່ມອງນີ້ ໂອ້ ສ່ຳຊິເອົາປາ ຄົນຂີ້ຄ້ານກໍກິນເດ້ພີ່ນ້ອງ. ລົດໄທເພິ່ນກໍໄດ້ ພໍໃສ່ໜ້ອຍກໍ 10,000 ກີບ ຖ້າເປັນບັກໃຫຍ່ກໍຄັນລະ 100,000 ກີບ. ນີ້ ໂອ້ ມີຫີນເນາະ ຢູ່ໃຕ້ນີ້ເນາະ. ໂອ້ ບໍ່ໄດ້ ໃຫຍ່ຂ້າມນ້ຳພີ່ນ້ອງເອີຍ. ໄອ້ທາງຂີ້ໂຄນຍັງບໍ່ທັນເຮັດຂົວເນາະ. ກໍຊິແນ່ ມັນແບບວ່າເຫິງໄປມັນພອງຊາຍນະ ໄປລຳບາກ ມາລຳບາກ. ການເດີນທາງກໍລຳບາກເລີຍພີ່ນ້ອງ. ໂອເຄ ຂອບໃຈ ຂອບໃຈ. ໄດ້ ໄດ້ ໄປວຽກກ່ອນ. ເຂົ້າປາກວ່າແລ້ວກໍແຄ່ນີ້ ອັນນີ້ກໍຊິລົງທາງທີສີ່ນີ້ແຫຼະ. ຈະໄດ້ກໍກົດໄລກົດແຊເດີເນາະ ຄອບຄົວວັນນະ. ທາງນີ້ກໍດີກວ່າທາງພຸ້ນແດ່ ມັນບໍ່ມີຂີ້ໄງ່ເທົ່າໃດ ເຖິງຊິເປັນທາງດິນແດງ. ຂ້າງໜ້າກໍຊິເປັນພູເຂົາເດີພີ່ນ້ອງເດີ ພູສູງຊັ້ນ ເພິ່ນເອີ້ນວ່າພູກາງເຮືອນ. ພາບສັ່ນແດ່ພີ່ນ້ອງເອີຍ. ຂ້າງໜ້າໄງງອກເດີພີ່ນ້ອງ ລົດບອກກ່ອນ. ສຳລັບຜູ້ວ່າກໍຈຸນເຈືອກັນ ຈັກກັນເບິດແຫຼະພີ່ນ້ອງ ໄປວັນໃດກັນ. ຈຸດຊຸມນຸມ ຂ້າງໜ້າເປັນພູ ພູເຂົາອີກເລີຍ ພູ. ຂ້າງໜ້າກໍຊິເປັນທາງສາຍຫຼັກເນາະ. ເອົາສ່ຳນີ້ລະພີ່ນ້ອງ ມາສະບາຍດີ.